ະຍາດແນວອື່ນດອກພໍ່ ພະຍາດເຖົ້າແກ່ແດ່ ແລ້ວຢ້ານມັນ ໂດຍ ບາງເທື່ອກໍພະລັງມັນບໍ່ເຖິງບໍ່ ແນວໃດ ກໍພະຍາຍາມບືນ ພະຍາຍາມຊອກຊ່ອງທາງຫັ້ນແຫຼະ ບາງເທື່ອ ໂດຍ ມັນມີພະຍາດແຊກຊ້ອນກໍມີ ເລັກໆນ້ອຍໆ. ຫາກເມຍພໍ່ນີ້ມີພະຍາດຜູ້ຍິງ ລາວກໍກິນຢູ່ກິນຢາຢູ່ ມັນຫຼາຍຊ່ອງທາງນະຫັ້ນນະ. ໂດຍ ໂດຍ. ແລ້ວກໍວ່າໄປກໍວ່າ ອໍ ໂທ້ ພີ່ນ້ອງເອີຍເນາະ ບໍ່ແມ່ນດອນດຽວ ບໍ່ແມ່ນພູດຽວນີ້ບໍ່ ທີ່ວ່າບຸນເບິ່ງໃນຄລິບມື້ວານ ພາກັນໄລ່ຄຸບໄຟ ຢ້ານໄຟລາມໄຟລວງຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍເນາະ ໄລ່ຄຸບແມງຕອກຕອກ ຕັກກະແຕນ ກະປອມກາ ໄລ່ແລ່ນອອກຈາກກອງໄຟມື້ວານນີ້ ພີ່ນ້ອງເອີຍເນາະ. ເອົາ ມາຮອດຈອດເຖິງແລ້ວເດີພີ່ນ້ອງເດີ ທາງບຸນສາລະວັນເນາະ ຫຼັງຈາກເຂົ້າໄປຫາທາງຄອບຄົວສາວຄຳເນາະ ທີ່ວ່າເປັນແມ່ຮ້າງເນາະ ລ້ຽງລູກຜູ້ໜຶ່ງ ແລ້ວກະເມຍ ແມ່ຜູ້ໜຶ່ງ ພີ່ນ້ອງເອີຍເນາະ. ກໍເລີຍເຂົ້າມາຫາທາງຄອບຄົວອີກຄອບຄົວໜຶ່ງ ພີ່ນ້ອງເອີຍເນາະ ທີ່ທາງພໍ່ຕູ້ເພິ່ນເປັນບ້ານດຽວກັນກັບບ່າວບຸນສາລະວັນວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ບໍ່ແມ່ນຍາດຕິພີ່ນ້ອງກັນບໍ່ເນາະ ພີ່ນ້ອງເອີຍ. ກໍເລີຍຊິເຂົ້າມາຖາມເບິ່ງກ່ອນເນາະ ຄືວ່າຢູ່ນຳກັນກັບເມຍສອງຄົນບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ທາງບ່າວບຸນສາລະວັນ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນສາລະວັນອີກຄືເກົ່າຄືເດີມ ພີ່ນ້ອງເອີຍ. ເພີ່ມເຕີມກໍຄືມາຫາອີກທາງພໍ່ຕູ້ອີກຄອບຄົວໜຶ່ງ ເວົ້າງ່າຍຊະ ພີ່ນ້ອງເນາະ ຊິມາຖາມຂ່າວເນາະ ພາກັນກິນຢູ່ຈັ່ງໃດ ຄືວ່າມີເມຍປານລູກວ່າຊັ້ນ ພີ່ນ້ອງເອີຍເນາະ. ແຖມເປັນຄົນທາງສາລະວັນ ບ້ານດຽວກັນກັບບ່າວບຸນອີກເນາະ. ໄປຊະພີ່ນ້ອງເອີຍເນາະ ຂໍເວລາແດ່ຈັກໜ່ອຍພີ່ນ້ອງເອີຍ ກ່ອນຊິອອກໄປເນາະ ທາງພໍ່ຕູ້ອາລ້ຽງເນາະ ໄປແຈ້ງຂ່າວດີເພິ່ນ ພີ່ນ້ອງເອີຍ. ໄປ ອຶບ ອຶບ ໂອ້ ແປ້ແປ້ນສະອາດສະອ້າງດີແທ້ພີ່ນ້ອງ ບ່ອນເພິ່ນຢູ່ເພິ່ນເຊົານີ້ກໍໄດ້ເນາະ. ລາວກໍຮູບຫຼໍ່ເປັນຕານີ້ໄດ໋ ຊິພີ່ນ້ອງເອີຍເນາະ ຮູບຫຼໍ່ລາວພໍສົມຄວນຢູ່ໄດ໋ຊະເນາະ. ມັນບໍ່ຫຼໍ່ຍ້ອນລົດລົ້ມນະ. ບໍ່? ຄັນຫຼໍ່ກວ່ານີ້. ແມ່ນບໍ່? ເອົາຊະ ເມຍກໍຍິ້ມເປື້ອຍໆຢູ່ພີ່ນ້ອງເອີຍ. ເມຍບໍ່? ຂໍອະນຸຍາດປະຕູ. ເຈົ້າ ເມຍ. ອໍ ໃຫ້ເພິ່ນຕອບເອງບໍ່? ແມ່ນບໍ່ອີ່ຫຼ້າ? ເຈົ້າເປັນເມຍປະຕູບໍ່? ໂດຍ. ຂອງແທ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ສະບາຍດີພີ່ນ້ອງເພິ່ນແດ່. ສະບາຍດີ ສະບາຍດີເດີທາງນ້ອງຫຼ້າເດີ. ສະບາຍດີ ສະບາຍດີ ສະບາຍດີ. ຫ້ວຍເນາະ ໂອ້ຍ ຢາກຮູ້ຢາກເຮັດໄດ້ບາດນີ້ພີ່ນ້ອງເອີຍ ບໍ່ບຸນກໍໄດ້ເນາະ. ຕິດໃສ່ນີ້. ເອົາ ຂໍອະນຸຍາດເດີ. ນີ້ຕິດໃສ່ກໍໄດ້ປະຕູ. ນີ້ເຈົ້າເອີຍ. ບໍ່ ຕິດໃສ່. ນີ້ໃສ່ເຈົ້ານະເຮີ້ຍ. ບໍ່ນະ. ໂອ້ຍ ນາຍອັນ ເອີຍເນາະ. ຂ້ອຍນີ້ບໍ່ເປັນ ຂ້ອຍຢ້ານເພຂອງເພິ່ນ ເຂົາເປັນເປົາເພິ່ນໄດ໋ນີ້ໄດ໋. ອໍ ນັ້ນດອກ. ອັນແຫຼະຫັ້ນ ເຫັນບໍ່? ດຽວເຮົາໜີບໃຫ້ເຈົ້າກໍໄດ້. ເອົາໜີບຊະ. ອຶບ. ເອີຍ ໂອ້ຍ ຄືງ່າຍຄົນເປັນ ເນາະ. ໄປຈັ່ງອື່ນນະ ຄືໜີບເປັນແທ້ເນາະ. ສິບຊ່າງບໍ່ທໍ່ເຂີຍ ສິບລູກເຂີຍບໍ່ທໍ່ຜູ້ເຖົ້າ ແມ່ນກໍ ແມ່ນຄວາມລາວວ່າເນາະ. ເອົາ ກ່ອນອື່ນເນາະ ເຮົາຂໍຖາມຊື່ສຽງນາມນາມຂອງພໍ່ຕູ້. ເຈົ້າ ເຈົ້າ ເຈົ້າ. ຕູ້ຊື່ວ່າແນວໃດ? ຊື່ພໍ່ລະຊື່ນ້ອຍ ພັດທະນາ. ນາມສະກຸນພັດທະນາ ຊື່ນ້ອຍ. ຊື່ນ້ອຍ. ນາມສະກຸນພັດທະນາ. ພັດທະນາ. ໂອ້ຍ ພີ່ນ້ອງເນາະ ນາມສະກຸນມ່ວນຢູ່ເດ້ເນາະ. ແຕ່ມັນບໍ່ໄດ້ພັດທະນາຕິ ຫາມາເບິ່ງເຮືອນກໍນ້ອຍໆ. ເອົາ ເຈົ້າກໍເລີ່ມພັດທະນາໄປເດ້ເນາະ ສວນມັນສວນຫຍັງເຈົ້ານີ້ ໄຮ່ເຈົ້ານີ້ເນາະ. ຂຸດເອງ. ເມື່ອວານນີ້ກໍໄລ່ຄຸບຫຍັງເມື່ອວານນີ້ເນາະ. ໄລ່ຄຸບຕັກແຕນນີ້ບໍ່ ຕັກແຕນ ຂຸດຂີ້ໂກະຂີ້ກຽມແລ້ວມັນປົບໄຟເນາະ ກິນໄປແນວນັ້ນແຫຼະເນາະ ກິນຕາມທຳມະຊາດ. ໂດຍ ທຳມະຊາດ ພີ່ນ້ອງເນາະ ທີ່ມາລ້ຽງຊີບຂອງມະນຸດຊຸມື້ນີ້ກໍໄດ້ ພີ່ນ້ອງເນາະ. ວ່າທາງນ້ອງຫຼ້າເພິ່ນນີ້ຊື່ວ່າແນວໃດ? ຊື່ອ້ອຍ. ຫັ້ນ. ອ້ອຍ ອ້ອຍຫວານຫັ້ນເດ້. ອ້ອຍຫວານແລ້ວຈັ່ງວ່າເນາະ. ອ້ອຍມັນຕ້ອງຫວານແລ້ວ. ເຈົ້າຍັງບໍ່ຍອມໄປໃສເນາະ. ຂ້ອຍຊື່ນ້ອຍແຕ່ບໍ່ຫວານ. ອໍ ໂດຍ ຄືວ່າໄດ້ຍິນຂ່າວວ່າທາງພໍ່ຕູ້ນີ້ຢູ່ທາງແຂວງສາລະວັນບໍ່? ແມ່ນ. ໂອ້ຍ ມາເປັນທະຫານແຕ່ນ້ອຍໆ ນຸ່ງໂສ້ງຫົວຫູດ ບໍ່ໄດ້ເມືອບ້ານເມືອເມືອງໄດ້ ຕັ້ງແຕ່ 73 ດຽວນີ້ກໍ 40-50 ປີແລ້ວ. ບໍ່ໄດ້ເມືອບ້ານ. ບໍ່ໄດ້ເຫັນບ້ານຈັກບາດ. ສາລະວັນເຮົາ ໄປທຳງານເຮັດໄມ້ວິກໃຫ້ຈີນ ຫາເງິນນະ ໄປພໍ້ຄົນເມືອງເລົ່າງາມ ແຂວງ ເຂົາມາຫາລາຍໄດ້ ໂດຍ ໝວດໜຶ່ງ 20 ປາຍຄົນ ເຂົາເວົ້າ ແລ້ວໄປລົມເຂົາ ເຂົາວ່າ ໂອ້ ຄົນທາງສາລະວັນນັ້ນ ເຂົາວ່າບ້ານເຮົານີ້ຈະເລີນແລ້ວ ອ້າຍເອີຍ ຢູ່ເມືອງເລົ່າງາມເນາະ ເມືອງເລົ່າງາມ ໂດຍ ບ້ານຫີນລາດ ບ້ານຫີນລາດ ເມືອງເລົ່າງາມ ແຂວງສາລະວັນ ໂດຍ ພໍ່ຢູ່ ທາງລູກຢູ່ນີ້ ຢູ່ເມືອງວາປີ ໂອ້ ທາງພີ້ເນາະ ໂດຍ ຮູ້ ແຕ່ບໍ່ໄດ້ເຄີຍໄປ ແຕ່ຮູ້ທາງ ຊ່ອງທາງໄປ ເມືອງວາປີ ບ້ານໜອງງຸ້ ທາງພີ້ ໃກ້ຊິຮອດນາປົງຫັ້ນແຫຼະເນາະ ນາ ໂດຍ ປີ້ງໄກ່ນາປົງຫັ້ນເນາະ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ໂອ້ ສຸດຍອດ ລຳວົງສາລະວັນເນາະ ແມ່ນ ກ່ຽວກັນປານຫຍັງເນາະ ແມ່ນໆໆ ໂອ້ ເຮັດຈັ່ງໃດເຈົ້າຄືມາຕົກຢູ່ພີ້ບາດນີ້ເນາະ ກໍຈັ່ງວ່າມັນຊີວິດມັນກໍບໍ່ຮູ້ ໄປຕາມພັກຕາມລັດຕະກີ້ ເຈົ້າ ໄປນຳພັກນຳລັດ ໂດຍ ເຄື່ອນໄຫວເປັນທະຫານຕະກີ້ນີ້ນະ ບັດນີ້ເຂົາປົດປະຈຳການແລ້ວ ຕະກີ້ນີ້ຢູ່ເຊໂນເນາະ ໂດຍ ປັກຫຼັກຢູ່ເຊໂນ ໄດ້ເມຍຜູ້ໜຶ່ງຢູ່ພຸ້ນ ເປັນທະຫານຢູ່ເຊໂນ ໂດຍ ກອງພົນທີ 4 ກອງພົນທະຫານລາບທີ 4 ແລ້ວເຂົາປົດປະຈຳການໄດ້ 5 ປີແລ້ວ ແຕ່ 2020 ໂດຍ ອອກ ເພິ່ນໃຫ້ອອກທະຫານ ພັກບຳນານ ກິນບຳນານ ພັກຜ່ອນ ເຈົ້າ ເຈົ້າ ສ້າງເສດຖະກິດຄອບຄົວເພິ່ນວ່າ ໂດຍ ໂດຍ ກໍເລີຍມາໄດ້ລູກໄດ້ເມຍຢູ່ພີ້ ໂອ້ ອັນນີ້ເມຍຜູ້ທີສາມ ໂອ້ ຜູ້ທີສອງເຮືອນຫຼັງນີ້ເມຍ ໄດ້ລູກຜູ້ໜຶ່ງ ຜູ້ທີໜຶ່ງນີ້ຢູ່ເຊໂນ ຜູ້ນີ້ກໍພີ່ນ້ອງດຽວນະ ກໍ ເພິ່ນ ແມ່ນບໍ່ເນາະ ແມ່ນອີ່ຫຼີບໍ່ຕຸ ໂອ້ ມັນກໍຖາມເພິ່ນ ເພິ່ນສຳພາດໄປໝົດແຫຼະ ມັນໄປເປັນແບບນັ້ນໄດ໋ລູກເອີຍ ຢູ່ໃກ້ກັນນີ້ ເມຍສອງຄົນນີ້ ພີ່ນ້ອງດຽວກັນນີ້ ເຂົາກໍບໍ່ວ່າ ນ້ອງດຽວກັນອີກ ບໍ່ຫຼະ ແມ່ນອີ່ຫຼີບໍ່ ໂດຍ ນັ້ນ ວ່າພໍ່ບໍ່ໄດ້ຕົວະໄດ໋ ພໍ່ເວົ້າຕາມຄວາມຈິງໄດ໋ ຕ້ອງເຫັນກັບຫູດູກັບຕາຈັ່ງວ່າ ເນາະ ຂ້ອຍເຫັນແຕ່ໃນຄລິບ ເບິ່ງເຈົ້າຢູ່ໃນຄລິບ ເບິ່ງຕະຫຼອດ ເບິ່ງເບິດມື້ເບິດຄືນ ແນ່ ແມ່ນອີ່ຫຼີບໍ່ວະ ກໍເລີຍຢາກມາຖາມດ້ວຍຕົນເອງນີ້ແຫຼະເນາະ ເບິ່ງ ແບບນັ້ນ ກັບໄປກັບມານຳຊ່ອງອາຈານລາວນີ້ພີ່ນ້ອງເອີຍ ວິວຂ້ອຍສະເພາະລະ ຂ້ອຍເບິ່ງ ຫຼາຍເຕີບເລີຍພີ່ນ້ອງເອີຍເນາະ ຄັນຊັ້ນດັງຫຼາຍເຕີບພໍນີ້ເນາະ ດັງ ເຈົ້ານັ້ນດັງແຮງອີ່ຫຼີນະຊ່ວງນີ້ ໂອ້ ກໍເລີຍຢາກມາຖາມເບິ່ງເນາະ ແມ່ນອີ່ຫຼີບໍ່ ກໍແມ່ນອີ່ຫຼີ ແມ່ນອີ່ຫຼີເນາະ ແມ່ນແບບນັ້ນ ບໍ່ອີ່ຫຼະ ແມ່ນຄວາມຈິງຢູ່ບໍ່ ໂດຍ ໄດ້ກັບນ້ອງນາງເພິ່ນນີ້ແຕ່ງງານກັນມາຈັກດົນແລ້ວບໍ່ ຊິປະມານປີປາຍຫຼື 2 ປີໜ້ອຍເນາະ ຍັງບໍ່ໄດ້ມີລູກນຳກັນເນາະ ຍັງບໍ່ມີ ເພາະວ່າລາວກໍເປັນຄົນພະຍາດ ພໍ່ກໍເປັນຄົນພະຍາດແດ່ ບໍ່ໄດ້ມີພະຍາດແນວອື່ນດອກ ພໍ່ນະພະຍາດເຖົ້າແກ່ແດ່ ແລ້ວຢ້ານມັນ ບາງເທື່ອກໍມັນພະລັງມັນບໍ່ເຖິງບໍ່ ແນວໃດ ກໍພະຍາຍາມບືນ ພະຍາຍາມຊອກຊ່ອງທາງຫັ້ນແຫຼະ ບາງເທື່ອມັນມີພະຍາດແຊກຊ້ອນກໍມີ ເລັກໆນ້ອຍໆ ຫາກເມຍພໍ່ນີ້ມີພະຍາດ ພະຍາດຜູ້ຍິງ ລາວກໍກິນຢູ່ກິນຢາຢູ່ ມັນຫຼາຍຊ່ອງທາງນະຫັ້ນນະ ໂດຍ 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 ແລ້ວກໍວ່າໄປກໍວ່າ ບັດ ຂໍອະນຸຍາດຖາມ ບັດທາງເມຍຜູ້ທີ່ໃກ້ເຮືອນຫຼັງນີ້ນະ ປະກັນແລ້ວບໍ່? ປະແລ້ວ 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 ປະມານ 2 ປີນີ້ແຫຼະ ອັນນີ້ກໍໄດ້ ປີປາຍ 2 ປີແລ້ວປະ ໄດ້ລູກຜູ້ໜຶ່ງນຳກັນ ໂດຍ ໂດຍ ລູກກໍ 6-7 ປີແລ້ວ ລູກສາວນະ ກໍຍັງມາຫຼິ້ນນຳພໍ່ ເພາະຂະໜົມຢູ່ຕະຫຼອດ ບໍ່ມີເງິນນະ ໄດ້ລຸ້ນກັນຜູ້ໜຶ່ງເນາະ ຜູ້ໜຶ່ງ ເຫັນພໍ່ແລ້ວຖາມແຕ່ຂະໜົມ ອັນນີ້ ປັດຈຸບັນທາງເມຍເຈົ້າກໍຢູ່ນີ້ຄືກັນ? ບໍ່ ລາວເຮັດງານຢູ່ກຸງເທບດຽວນີ້ ໂອ້ ໄປໄທ ສອງສາມມື້ ມື້ຕໍ່ມານີ້ລາວຊິມາ ເຮັດງານຫາເງິນລ້ຽງລູກນີ້ແຫຼະ ເງິນລ້ຽງລູກລ້ຽງພໍ່ລ້ຽງແມ່ເຂົາກໍທຸກຄືກັນເດ້ ຊື້ເຂົ້າກິນຄືກັນນະ ໂດຍ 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 ອັນນີ້ກໍເຮືອນພໍ່ເຮັດ ເງິນພໍ່ກໍໝົດເມື່ອຕະກີ້ ເຮືອນຫຼັງນີ້ໄດ໋ ຕະກີ້ຫັ້ນຍັງມີປຶ້ມສຳມະໂນຄົວເກົ່າ ແລະ ຢືມໄດ້ຢູ່ທະນາຄານກະສິກຳເມືອງເຊໂປນນະ ຢືມເງິນທະນາຄານກະສິກຳເມືອງເຊໂປນ ເພາະວ່າບ່ອນຮັບເງິນເດືອນຢູ່ຫັ້ນ ເຂົາຕັດເອົາເງິນເດືອນ 46 ລ້ານເຮັດຕະກີ້ ແລ້ວພາບ້ານປ່ອງຢ້ຽມບໍ່ໄດ້ ທາສີບໍ່ໄດ້ທາ ແລະ ສົ່ງອອກໄປພຸ້ນ ແລ້ວເງິນເຂົາ ເງິນໃໝ່ເຂົາເຮັດໃໝ່ ໄດ້ແຕ່ເທົ່ານັ້ນ ເງິນ 46 ລ້ານ 2018 ໂດຍ ໄດ້ຊ່ຳນີ້ ໃຫ້ ມອບໃຫ້ລູກ ປະໃຫ້ລູກ ບັດນັ້ນມື້ນີ້ນະ ເປັນດິນດອນຕອນຫຍ້າຈະເບິດບໍ່? ນີ້ເດ້ ຂອງເມຍບໍ່? ຂອງເມຍ ຂອງພໍ່ເພິ່ນ ຂອງເພິ່ນ ເນາະ ຂອງພໍ່ຂອງແມ່ ນີ້ກໍພໍ່ແມ່ໃຫ້ມາຢູ່ຊື່ນີ້ ເພິ່ນບໍ່ໃຫ້ຂາຍໃຫ້ຫຍັງເດ້ ເພິ່ນວ່າບໍ່ໄດ້ມີກຳມະສິດເດ້ ມາຢູ່ຊື່ໆ ຢູ່ຊື່ ເພິ່ນບໍ່ໄດ້ປັນໃຫ້ ເພິ່ນມີພີ່ນ້ອງຈັກຄົນນີ້ລະ? ຈັກແລ້ວ ຖາມເພິ່ນ ເພິ່ນ ຜູ້ຊາຍສີ່ຄົນ ຜູ້ຍິງສອງຄົນ ຜູ້ຊາຍສີ່ ຍິງສອງ ໂອ້ ຖືວ່າຜູ້ຊາຍເພິ່ນກະຖືວ່າຫຼາຍເຕີບເນາະ ເພາະວ່າຜູ້ຊາຍທາງນີ້ຕ້ອງຢູ່ນຳພໍ່ນຳແມ່ເນາະ ຜູ້ຍິງເອື້ອຍເພິ່ນກໍເອົາຜົວແລ້ວ ໄປຢູ່ນຳຜົວຢູ່ໃນບ້ານນີ້ແຫຼະ ຢູ່ນຳຜົວ ບາດນີ້ທາງເຈົ້ານະມາເອົາເພິ່ນແລ້ວກໍມາຢູ່ນີ້ເນາະ. ເອີ ແຕ່ກີ້ຫັ້ນ ບໍ່ຮູ້ວ່າຊິພາເພິ່ນໄປຢູ່ໃສບໍ່ເຈົ້າກະ? ບໍ່ໄດ້ໄປຢູ່ໃສລະ ຢູ່ນຳດິນພໍ່ດິນແມ່ຢູ່ນີ້ລະ. ມ້ຽນກະດູກຫຼັງ ຝັງກະດູກຂ້າງຢູ່ແຖວນີ້ແຫຼະ. ປ່າຊ້າບ້ານຫ້ວຍຍືຢູ່ໃສກໍຊິແມ່ນຝັງກະດູກຂ້າງບັກນ້ອຍຢູ່ບ່ອນນັ້ນໂລດ. ບໍ່ໄດ້ກັບຄືນ ບໍ່ໄດ້ລຸກລາວຕາວຂຶ້ນເມືອ. ຊື່ນ້ອຍ. ໂດຍ. ອ້ອຍ. ກໍແບບນັ້ນ. ແຕ່ບ້ານເມືອງກໍອອກເປັນທະຫານແຕ່ 73 ແຕ່ບໍ່ໄດ້ເມືອບ້ານຈັກບາດດຽວນີ້ ຈັກປີ 40 50 ແລ້ວເນາະ ແຕ່ 73 ນີ້ໄລ່ມາ. ໂດຍ. 2025 ບໍ່ໄດ້ເຫັນບ້ານຫີນລາດຈັກເທື່ອ ແຂວງສາລະວັນເຮົາ. ໂດຍ ຄິດຢາກເມືອຢູ່ບໍ່? ກໍຄິດ ແຕ່ວ່າມັນຈັກຊິໄປຊ່ອງທາງໃດ. ພໍ່ກໍບໍ່ຮູ້. ໂດຍ. ອັນໜຶ່ງກໍພໍ່ແມ່ກໍຕາຍປະໝົດ ພີ່ນ້ອງກໍບໍ່ຮູ້ຈັກ ແລ້ວເຮົາມາໃຫຍ່ຢູ່ທະຫານເດ້. ໂດຍ. ເຮົາມາແຕ່ນ້ອຍ ບາດນີ້ອັນສອງອັນສາມມາກໍເງິນຄຳກໍບໍ່ມີ ໄປນີ້ກໍຈັກຊິເທົ່າໃດ ຮູ້ຈັກຢູ່ແລ້ວ ຄັນວ່າມີເງິນມີຄຳເນາະ ມັນກໍມີຊ່ອງທາງ ບ້ານເມືອງເຮົາຈະເລີນແລ້ວຫັ້ນນະ. ໂດຍ. ກໍໄປນຳລົດນຳລາງກໍຊິໄດ້. ຄ່າລົດກໍບໍ່ຮູ້ ແຕ່ນີ້ຮອດສາລະວັນຈັກເທົ່າໃດດຽວນີ້. ໂດຍ. ແນວນັ້ນນະ. ບໍ່ຕ່ຳກວ່າດອກ 200,000 ເນາະ 200,000 300,000 ແນ່ ປະມານ ກໍແຄ່ນແນ່ ຄັນສ່ຳນັ້ນ. ອັນນີ້ເມືອທາງນີ້ກໍໄດ້ເນາະ ເມືອທາງ ໄດ້ແຫຼະ ເມືອງນອງນີ້ເນາະ. ໄດ້ ໄດ້ ທາງເມືອງນອງທາງຫວຽດໄດ້. ສາລະວັນເຮົາກໍແປະດິນສາລະວັນ ກໍແປະດິນສະຫວັນ ແຂວງສາລະວັນ ແລ້ວກໍແຂວງສະຫວັນ ມັນວ່າ. ໄລ່ພາກກາງ ຫຼືວ່າສາລະວັນ ຫຼືວ່າພາກໃຕ້? ພາກກາງແລ້ວເນາະ. ພາກກາງ ສະຫວັນ ວຽງຈັນເນາະ ພາກກາງ. ສາລະວັນ ສະຫວັນ ວຽງຈັນ. ໂດຍ. ອັດຕະປື ຈຳປາສັກລົງໄປແລ້ວພາກໃຕ້. ໂດຍ. ແມ່ນວ່າ ເພາະເຮົາຂ້ອງໃຈເດ້ເຮົາຕອນນີ້. ຂ້ອງແນວໃດ? ຂ້ອງໃຈວ່າເຈົ້າສອງຄົນນີ້ມາເປັນຜົວເມຍກັນ ຜູ້ໃດຈີບໃຜກ່ອນເນາະ? ແນ່ ກໍຖາມໝູ່ຖາມລາວກໍໄດ້. ບໍ່ລະ ຖາມພໍ່ກໍໄດ້. ພໍ່ບໍ່ເປັນຄົນຈີບກ່ອນ? ລາວເປັນຄົນຈີບຂ້ອຍກ່ອນ. ກໍຖືກ ບໍ່ ພໍ່ບໍ່ຕອບອີກ. ຈີບຄຳແລກວ່າແນວໃດ? ລົມເຈົ້າຄຳແລກ. ເຈົ້າເວົ້ານຳລາວເອງ ຂ້ອຍບໍ່ຮູ້. ບໍ່ ເຈົ້າລົມລາວ. ລາວບໍ່ຢາກຕອບ ໃຫ້ລາວຕອບແມ່. ພໍ່ນີ້ຈີບນີ້ບໍ່ໄດ້ຈີບ ບໍ່ໄດ້ເວົ້າເລື່ອງຄວາມຮັກຄວາມແພງນະ. ໂດຍ. ມີແຕ່ເວົ້າເຫັນໜ້າລາວແລ້ວຫຍອກລາວຊື່ວ່າ ເຈົ້າ ໂອ້ ສາວນີ້ງາມແທ້. ໂອ້ຍ ມັກໄດ້ເປັນເມຍເດ້ ຄືຊິຕາຍບໍ່ຫຼັບຕາ ເວົ້າແນວນັ້ນ. ເຈົ້າກໍມັກຂ້ອຍບໍ່ ຂ້ອຍວ່າເທົ່ານັ້ນ ວ່າຈີບ ກັນ. ຄຳນັ້ນ ເອີ ຕິດເລີຍ. ກໍບໍ່ແມ່ນຕິດ ລາວກໍຕອບຄືນ ລາວກໍເວົ້າແບບນັ້ນ. ແຕ່ວ່າເອົາໄປມາພັດວ່າ ຈີບກັນດົນບໍ່? ບໍ່ໄດ້ດົນ. ປະມານຈັກມື້? ບໍ່ໄດ້ຮອດມື້ຊ່ຳນະ ຍ່າງກາຍເຫັນໜ້າກັນເທົ່າໃດແຫຼະ ເວົ້າຫຍອກກັນ. ເອີ ວ່າໄດ້ພໍ້ກັນເຫັນຢູ່ໃສແລ້ວເວົ້າຫຍອກແດ່ກັນເລີຍ ບໍ່ໄດ້ວ່ານັ່ງຈີບ. ບໍ່ລະ ແມ່ນອີ່ຫຼີບໍ່? ແມ່ນ. ໂອ້ ອີ່ຫຼີ ອັນນັ້ນນະ ບໍ່ແປກບໍ່ເຈົ້າວ່າ? ແປກແລ້ວ ວ່າແປກໄດ໋. ແປກຢູ່ນີ້ ຂ້ອຍຊິນອນຄິດເບິດຄືນແລ້ວມື້ຄືນ. ພໍ່ກໍຄາດບໍ່ເຖິງວ່າຊິໄດ້ລາວນີ້ ຖືວ່າບຸນນີ້ເຫຼືອຫົວເຫຼືອຫາງລະພໍ່ນີ້. ຕາຍກໍຊິບໍ່ຫຼັບຕາອີກແຫຼະ. ມື່ນໂລກໆ ເບິ່ງເມຍຕະຫຼອດ. ເຂົາເອົາໃສ່ໂລງກໍຍັງຊິເບິ່ງເມຍຢູ່ນີ້. ຕາຍກ່ອນ. ໂອ້ ອີ່ຫຼີ ເພາະວ່າປະກໍບໍ່ໄດ້ແຫຼະ ພໍ່ນີ້ປະເມຍຜູ້ນີ້ບໍ່ໄດ້. ບໍ່ໄດ້ແລ້ວເນາະ. ນອກຈາກເມຍຜູ້ນີ້ຊິປະພໍ່ແລ້ວ. ບໍ່ແນ່ຕອນນັ້ນເນາະ. ບໍ່ແນ່. ແມ່ນ ຢູ່ໃນໃຈທີ່ເຂົາ ທີ່ພໍ່ນີ້ປະບໍ່ປະ. ແຕ່ວ່າເປັນມື້ນັ້ນກໍຍອມຮັບການຕັດສິນໃຈຂອງເພິ່ນເນາະ. ແນວມັນແຫຼະ ຍອມ. ແຕ່ ບໍ່ລະ ເຈົ້າກໍແພງລາວຢູ່ບໍ່? ແພງ. ເອົາກັນເຮັດໃຫ້ແພງກັນ ລູກຫຼານເອີຍ. ໂດຍ ໂດຍ ກໍມັນອາດຈະເປັນສາຍແນນ ຫຼືວ່າເປັນເວນເປັນກຳທີ່ເຂົາຕະກີ້ເນາະ ປະຕູເນາະ. ຄັນວ່າຕົກກະເທີນໄດ້ປ້ຳ ຕ້ອງນຳຮອຍຄູ່ບາດຍ່າງ ເຂົາວ່າ. ຄັນຕົກກະເທີນໄດ້ປ້ຳ ຕ້ອງນຳກົ້ນຄູ່ບາດເງີຍ. ເອົ້າ ມັນໄດ້ຕົກກະເທີນໄດ້ເອົາກັນ ມັນຕອບກໍຖືວ່າຊິບໍ່ປະ ປະໄດ້ໃດ. ໂດຍ. ໃຫ້ມັນເປັນໄປຕາມທຳມະຊາດ ກໍບໍ່ຮູ້ສຶກຕົວນັ້ນ. ໂດຍ. ເນາະ. ແມ່ນ. ຄົນເຮົາກໍຄາດບໍ່ທັນເປັນດອກ. ອະນາຄົດມັນບໍ່ແນ່ນອນ. ແມ່ນ. ຄົນເຮົາ. ແມ່ນ ຄວາມປະຕູເນາະ. ແມ່ນບໍ່? ເຈົ້າຊິກິນເຂົ້າກັບຫຍັງມື້ອື່ນ? ໂອ້ ຂ້ອຍຢາກອຶ່ງເດ້ມື້ອື່ນ ຂ້ອຍຢາກຊີ້ນພານ ຂ້ອຍໄປຊື້ຊີ້ນພານ ພໍໄປເຫັນຊີ້ນງົວພັດຍັງຊະແດງຊັ້ນຢູ່ ເອົາຊີ້ນງົວຊັ້ນ ແນວບໍ່ໄດ້ກິນຊີ້ນພານ ນັ້ນບໍ່ແນ່ນອນ ຕົວເຈົ້າ ຄວາມຄິດເຈົ້າ. ແມ່ນໆໆ ຕຸ ເວົ້າທີ່ ເວົ້າແລ້ວກໍຖືກຕື່ມ. ຂໍອະນຸຍາດກິນນ້ຳກ່ອນ. ໂດຍ ໂດຍ ໂດຍ. ບໍ່ແຮບດອກ ມັນຢາກ. ເອົາເນາະ ນີ້ແຫຼະເພິ່ນເອີ້ນວ່າສາຍແນນ ພີ່ນ້ອງເນາະ. ແລ້ວແຕ່ຄລິບເດີ ຕອນນັ້ນເດີ. ນີ້ຕາມ ນ້ຳກໍບໍ່ມີ ນ້ຳດື່ມບໍລິສຸດ. ໂອ້ ກໍຈົນເວົ້າບໍ່ອອກ ພີ່ນ້ອງເນາະ. ບັນດາລູກຫຼານເອີຍ ກິນອັນນີ້ແຫຼະ ພໍກິນນ້ຳລະລິນພຸ້ນແຫຼະ. ຍ້ອນມັນທຸກ ມັນບໍ່ມີ. ເອົາ ບໍ່ແມ່ນນ້ຳໂຮງງານບໍ່ນີ້? ບໍ່ໄດ້ ກະຕຸກມັນຊື່ໆ ບ່າວເອີຍ. ອໍ ໄປຕັກເອົານ້ຳທໍ່ບ່ອນບ້ານເຮົາເຄີຍກິນພຸ້ນແຫຼະ ຢູ່ລຸ່ມ. ອໍ ທີ່ບ້ານເພິ່ນເອີ້ນນ້ຳ ນ້ຳຫຍັງກໍ ນ້ຳຄຳບໍ່? ບໍ່ແມ່ນນ້ຳຄຳ ນີ້ນ້ຳຄຳ ນ້ຳສ້າງ ນ້ຳຄຳກິນບໍ່ໄດ້ ນີ້ໃກ້ໆນະ. ນ້ຳມັນອອກບໍ່ນະ. ໂດຍ. ອອກບໍ່ມາແລ້ວ ຜູ້ໃດໄປຕັກ ພໍ່ ຜູ້ໃດເປັນຜູ້ໄປຕັກ? ມີແຕ່ພໍ່ນີ້ແຫຼະ ເມຍກໍບໍ່ທັນໄປຕັກຈັກເທື່ອ. ບໍ່ ຢາກກິນຢູ່ນຳເມຍຕັກ ຄືຊິແຊບກວ່ານີ້. ໄປຕັກໃຫ້ລາວກິນແດ່ຈັກມື້ກະ. ໂອ້ຍ ພີ່ນ້ອງເອີຍເນາະ ມັນບໍ່ແຊບແລ້ວ ມັນບໍ່ເຢັນແຫຼະ. ຕັກແຕ່ເຊົ້າ ກໍຕັກມາໃໝ່ໆ ເຢັນເດ້ ຄືກັນກັບ ບໍ່ແຊບ. ບໍ່ມີຟືນ ບໍ່ມີໄຟຟ້າເດ້ເນາະ ເຮືອນກັນເນາະ. ບໍ່ມີ ໃຊ້ພະລັງແສງ ບໍ່ແມ່ນພະແລງ ໃຊ້ພະລັງແສງ. ຢ້ານແຕ່ໝູ່ຍາດເວົ້າ ເວົ້າຜິດເວົ້າຖືກ. ໂດຍ. ຊື້ ປະຢັດມັດທະຍັດໃສ່ ເງິນເດືອນໜ້ອຍບໍ່ຫຼາຍຫັ້ນແຫຼະ ທັງເຂົ້າທັງອີ່ຫຍັງ ມັນບໍ່ມີຮຸ່ງບໍ່ໄດ້ ແລ້ວເມຍກໍຢູ່ບໍ່ໄດ້. ແຕ່ເຮັດເຮືອນຫຼັງນີ້ນີ້ ແຕ່ກີ້ນອນນຳພໍ່ເຖົ້າ ຂ້ອຍມານອນເຮືອນຫຼັງນີ້ເປັນ 2 ອາທິດ 3 ອາທິດພຸ້ນແຫຼະ ເມຍບໍ່ໄດ້ມານອນນຳຂ້ອຍ. ໂດຍ. ຍ້ອນມຶງພາເຮືອນກໍບໍ່ແລ້ວແດ່ ຍັງພາໜຶ່ງ ບັດແສງໄຟນີ້ກໍບໍ່ມີອີກ ລາວກໍຢູ່ບໍ່ໄດ້ ກໍບໍ່ຕິລາວ ມັນມືດ ມັນໄປສັງ. ຢ້ານຄືກັນເດ້ເນາະ. ເອົາ ຢ້ານໄດ໋. ຍາມຄ່ຳຄືນນີ້ເຈົ້າກໍຢູ່ເຮືອນຢູ່ຊານຢູ່ບໍ່ຕຸ ໄປຫາຢູ່ຫາກິນຫຍັງຢູ່ບໍ່? ບໍ່ສູ້ໄດ້ໄປຫາກາງຄືນ ກາງເວັນນີ້ໄປຫາ ກາງຄືນນີ້ບໍ່ກ້າໄປແລ້ວເນາະ. ກ້າຢູ່ ແຕ່ວ່າບໍ່ສູ້ໄປ ອັນນັ້ນກໍເມຍນອນຜູ້ດຽວແດ່ ກ້າຢູ່ ກ້າໜູ ກ້າໄປສັງກັນ. ປືນແກັບພໍມີເດ້. ໂດຍ ໂດຍ. ປືນແກັບຊື້ແລ້ວ ໝູ່ບ້ານເມືອງ ໝູ່ແຕ່ລະເຮືອນມີໝົດ. ເຮົາພັດບໍ່ມີ ເຮົາຢູ່ຫ່າງໝູ່ແດ່. ໂດຍ. ປ້ອງກັນຕົວແດ່ ຢ້ານ. ແມ່ນ ມີຕົວນັ້ນຄືອຸ່ນໜ້ອຍໜຶ່ງຫັ້ນນະ. ໂດຍ. ອີ່ຫຼີໄດ໋. ເທົ່ານັ້ນ. ເອົາ ນີ້ກໍເປັນເລື່ອງລາວພີ່ນ້ອງເນາະ ທາງພໍ່ຕູ້ນ້ອຍເນາະ. ນ້ອຍ ນ້ອຍພັດທະນາ ພີ່ນ້ອງ ນາມສະກຸນ ແລ້ວກໍທາງພັດທະນາ ອີນາງອີ່ຫຍັງກໍລືມແລ້ວ ອ້ອຍ ນາງອ້ອຍ ຫວານຈ້ອຍໆ. ອັນນີ້ແລ້ວພໍ່ນ້ອຍຈັ່ງບໍ່ໄປໃສ ຕົວນັ້ນ ພີ່ນ້ອງເນາະ. ຕົວນັ້ນນະ ລູກໃຊ້ເອງເດີ ຫວານຈ້ອຍໆເດີ. ເວົ້າຫຍອກເດີພີ່ນ້ອງເອີຍ ເວົ້າດູເວົ້າມ່ວນເນາະ ກໍບໍ່ເປັນຫຍັງ. ບໍ່ໄດ້ເວົ້າກໍບໍ່ໄດ້ ບາດນີ້ ການຢູ່ການກິນຂອງພໍ່ຕູ້ເດ້ຊະເນາະ ເຂົ້ານ້ຳຊຳປາ ທາງພໍ່ຕູ້ເພິ່ນເຮັດໄຮ່ເຮັດຫຍັງຢູ່ບໍ່? ໂຕນີ້ກໍປີນີ້ອຶດແລ້ວລູກເອີຍ. ໂດຍ. ໝົດແລ້ວເຂົ້າ ເຮັດໄຮ່ ເຮັດນຳພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າອຶດ ລູກກໍອຶດ. ໂດຍ. ລູກເຂີຍກໍອຶດ ພໍ່ກໍອຶດ ອຶດນຳກັນ ຊື້ກິນຫັ້ນແຫຼະ ຫາເຊົ້າກິນຄ່ຳຫັ້ນແຫຼະ. ໂດຍ. ໄດ້ສ່ຳໃດກິນສ່ຳນັ້ນ. ຄືມື້ວານມື້ຊືນນີ້ກໍລູກຫຼານເອົາມາໃຫ້ສອງຖົງ ກໍດີອົກດີໃຈນຳເພິ່ນ. ໂດຍ. ເຂົ້າສານເປັນຖົງ ມັນໄດ້ຫິ້ວ. ຂຽນພາສາໄທຢູ່ຫັ້ນກໍພໍອ່ານໄດ້. ໂດຍ. ເຂົ້າສານໜຽວ ມັນຂຽນຄືແນວນັ້ນຫວາ ເນາະ ເຂົ້າສານໜຽວ ຂ້ອຍຄິດພວມຊິຫຸງກິນໄດ້ຫາເວີຍ. ຫ້ວຍ ມັນບໍ່ແມ່ນໄດ໋ ນີ້ກໍໜຽວໄດ໋ ນີ້ຕ້ອງໄດ້ໝາໜຶ່ງໄດ໋ ນີ້ຄືວ່າ. ມັນຂຽນພາສາໄທນະ ຄືຈະແມ່ນເຂົ້າໄທ. ໂດຍ ໂດຍ. ເຂົ້າ ກຂ 6 ຄືວ່າແນວນັ້ນເນາະ. ອັນນັ້ນມັນມີເລກ 6 ກຂ ທີ່ຕົວໄທ ແມ່ນແນວນັ້ນແຫຼະ. ເຮົາອ່ານເບິ່ງຂ້າງໃນ ໂອ້ ຕົວເອງພວມຊິເອົາໝໍ້ນີ້ມາດັງໄຟແລ້ວຊິຫຸງກິນ ດີໃຈແລ້ວເຂົ້າເຈົ້າ ແລ້ວກໍມັກຢູ່ເດ້. ພັດເປັນເຂົ້າໜຽວ ພະຍາຍາມພໍ່ອອກໄປຕະຫຼົງຕະຫຼາດໄດ້ ຈະໄປແນວໃດຊະ? ຍ່າງຕີນລູກເອີຍ ນີ້ຍ່າງທາງລັດພີ້ ຍ່າງລັດໄປຊື້ ພີ້ທາງລັດ ມີທາງລັດ. ກຸ້ມກິໂລໜຶ່ງກໍຊື້ກິໂລໜຶ່ງ ຫາເງິນໄດ້. ໂດຍ ໂດຍ ໂດຍ. ເຜັດແປ້ງນົວ ຫາກິນ. ເອົາຊະພີ່ນ້ອງເນາະ ຕາມທຸກຕາມຍາກ ພາພີ່ພານ້ອງມາຮັບມາຊົມຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ວຸ້ນກະຂ້ອງໃຈເນາະວ່າ ໂອ້ ພໍ່ຕູ້ເພິ່ນຄືໄດ້ເມຍຜູ້ນ້ອຍແທ້ເນາະ ອາຍຸ 70 ປາຍປີ ອີຫຼ້າຈັກປີເກາະ? 16 16 ປີ ປີນີ້ພີ່ນ້ອງເອີຍເນາະ. 16 ປີຊິເຂົ້າປີນີ້. ຄືວ່າກັບບໍ່ໄດ້ຄິດຫຍັງຫຼາຍດອກພີ່ນ້ອງ ກໍອາດຈະເປັນສາຍແນນ ຫຼືວ່າເປັນຄູ່ເວນຄູ່ກຳກັນມາເນາະ ກໍຍັງມາຢູ່ນຳກັນເນາະຕູ້ເນາະ. ກໍແມ່ນ. ເຮົາຢູ່ນຳກັນກໍຮັກແພງກັນເດີເນາະ. ໂດຍ. ມີຫຍັງກໍປຶກສາຫາລືກັນແລ້ວ ເປັນຄອບເປັນຄົວດຽວກັນ ເວົ້າຕາມໄສຍະສາດແລ້ວແນວນັ້ນ. ໂດຍ. ມັນກໍເປັນຄູ່ກຳນະ ມັນກໍມີເດ້. ແມ່ນ. ໜັງຄູ່ກຳຂອງໄທເຂົາແຕ່ງແລ້ວ. ໂດຍ. ເບິ່ງມາແລ້ວ. ໄປຊະເນາະ ດຽວບຸນກະບໍ່ມີຫຍັງມາຝາກມາຕ້ອນພີ່ນ້ອງເອີຍເນາະ. ກະເປັນນ້ຳຈິ້ມແຈ່ວບຸນເອງນີ້ແຫຼະເນາະ ຊິໄວ້ໃຫ້ ໃຫ້ເມຍ ໃຫ້ເມຍບໍ່? ເມຍແຫຼະ ເມຍຮັກ. ມີເງິນເມຍກໍຄືເງິນເມຍ ເງິນຜົວກໍຄືເງິນເມຍເນາະ. ຄືອັນດຽວກັນໂລດ. ອັນດຽວກັນ ແຕ່ວ່າອາໄສໃຫ້ເມຍດີໃຈ ນ້ຳໃຈທາງບຸນເອງເນາະ. ໂດຍ. ຂອບໃຈເພິ່ນເອີຍ. ຂອບໃຈ ຂອບໃຈຫຼາຍໆເດີ ໂດຍ ບໍ່ເປັນຫຍັງ ເອົາໄວ້ຊື້ຢູ່ຊື້ກິນເນາະ ເອົາໄວ້ຊື້ກັບເຂົ້າກັບນ້ຳ ເຂົ້າສານອາຫານ ກະໂຕເຂົ້ານີ້ແລ້ວ. ໂດຍ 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 ອັນນີ້ຢູ່ໃນກິນເດ້ ທາງປະຕູມັນກະຫາ ໝົດແລ້ວ ຊິໝົດແລ້ວ ເຂົ້າຢູ່ຫັ້ນກໍຊິໄດ້ຕໍ່ເຂົ້າຊຸມເພິ່ນໃຫ້ສອງຖົງ. ກໍພໍຈຸນເຈືອໄປຫັ້ນແຫຼະລູກເອີຍ. ໂດຍ ໂດຍ ມັນທຸກມັນຍາກ ມັນເປັນເວນເປັນກຳ ເຮົາກໍຈັກແນວໃດແຫຼະ. ໂດຍ ອົດທົນ ອົດທົນສູ້ເອົາເນາະ. ໂດຍ ໄປຊະລູກ ໄປທາງອື່ນກ່ອນເດີ ເຈົ້າ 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 ເນາະ ສະບາຍດີເດີ ສະບາຍດີ ສະບາຍດີນ້ອງຫຼ້າເດີ. ໂດຍ ພີ່ນ້ອງເອີຍ ໄປຊະ ໂອເຄ ພີ່ນ້ອງເອີຍເນາະ ບຸນກະບໍ່ມີຫຍັງຫຼາຍເນາະ ມາຖາມຂ່າວ ຖືວ່າເປັນຄົນບ້ານດຽວກັນເນາະ ທາງສາລະວັນ ພີ່ນ້ອງເອີຍເນາະ ທາງປະຕູນ້ອຍ ແລ້ວກະນ້ອງອ້ອຍ ພີ່ນ້ອງເອີຍເນາະ ເປັນຄູ່ຄອງຄູ່ຊີວິດທີ່ຕ່າງໄວກັນຫຼາຍຊັ້ນເຊີງ ພີ່ນ້ອງເອີຍເນາະ. ຈາກ 70 ກວ່າປີ 56 ປີ ພີ່ນ້ອງເອີຍເນາະ. ວ່າກັນໄປ ເປັນຄູ່ຄອງກັນເນາະ ເປັນສາຍແນນດຽວ ພີ່ນ້ອງ ຢູ່ໃສກໍບໍ່ແຄວກັນຄືເກົ່າເນາະ. ໄປຊະ ໂອເຄ ພີ່ນ້ອງ ບຸນກໍຈະເດີນທາງຫາຄອບຄົວອື່ນກ່ອນເນາະ. ຄອບຄົວນີ້ກໍພິຈາລະນາເບິ່ງນຳກັນເນາະ ຮັບຊົມນຳກັນ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ໄປຊະ ລາກ່ອນ ພີ່ນ້ອງ ພົບພໍ້ຄລິບໜ້າ. ສະບາຍດີເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ.